ຫະພັນກຳມະບານລາວ ເພິ່ນກໍໄດ້ຈັດໃຫ້ມີກິດຈະກຳການຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ. ກິດຈະກຳຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນ ຈັດຂຶ້ນວັນທີ 1 ພຶດສະພາ 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍມີທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ປະທານ, ຮອງປະທານສະຫະພັນກຳມະບານກະຊວງ, ອົງການ, ນະຄອນຫຼວງວຽງຈັນ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນປະຈຳລາວ, ພະນັກງານລັດຖະກອນ, ສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ ແລະ ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດເຕີບໃຫຍ່ຂອງວັນກຳມະກອນສາກົນຄົບຮອບ 140 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມຄວາມສາມັກຄີກັນ, ລຸກຮືຂຶ້ນຕໍ່ສູ້ການກົດຂີ່ຂູດຮີດ ເພື່ອທວງເອົາສິດທິພື້ນຖານຂອງພົນລະເມືອງ ແລະ ຜົນປະໂຫຍດອັນຊອບທຳຂອງຕົນຈາກພວກນາຍທຶນ, ເຊິ່ງໃນສະຕະວັດທີ 18 ຫາຕົ້ນສະຕະວັດທີ 19 ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ. ພວກນາຍທຶນໄດ້ບັງຄັບໃຫ້ກຳມະກອນອອກແຮງງານ 14 ຫາ 15 ຊົ່ວໂມງຕໍ່ມື້, ອອກແຮງງານໜັກ, ແຕ່ໄດ້ຄ່າແຮງງານຕ່ຳ, ການປ້ອງກັນສຸຂະພາບ, ຄວາມປອດໄພບໍ່ໄດ້ດີ ແລະ ບໍ່ເອົາໃຈໃສ່ຕໍ່ຊີວິດການເປັນຢູ່, ຈຶ່ງພາໃຫ້ເກີດຂໍ້ຂັດແຍ່ງນັບມື້ນັບຮຸນແຮງ. ແລະ ຈຸດປະສົງກໍເພື່ອລະນຶກເຖິງຄຸນງາມຄວາມດີ, ລະນຶກເຖິງຜົນງານ ຫຼືວ່າຄວາມພີລະອາດຫານຂອງຊົນຊັ້ນກຳມະກອນສາກົນໃນທົ່ວໂລກເນາະ. ໂດຍລວມ, ໂດຍສະເພາະກໍແມ່ນພວກເຮົາລະນຶກເຖິງມື້ວັນທີ 1 ພຶດສະພາ ປີ 1986 ທີ່ເກີດຂຶ້ນຢູ່ເມືອງຊິກາໂກ ປະເທດສະຫະລັດອາເມລິກາ. ໃນເວລານັ້ນ ກຳມະກອນໄດ້ທວງເອົາສິດຜົນປະໂຫຍດອັນຊອບທຳຂອງເຂົາເຈົ້າໃນການອອກແຮງງານ, ເປັນຕົ້ນ ເຂົາໄດ້ທວງໃຫ້ຜູ້ໃຊ້ແຮງງານ ຄືນາຍທຶນ ຫຼຸດຜ່ອນຊົ່ວໂມງເຮັດວຽກລົງຈາກ 14 ຫາ 15 ຊົ່ວໂມງຕໍ່ມື້ ມາເປັນ 8 ຊົ່ວໂມງຕໍ່ມື້, ກໍຄື 8 ຊົ່ວໂມງເຮັດວຽກ ກັບ 8 ຊົ່ວໂມງໄດ້ພັກຜ່ອນ ແລະ 8 ຊົ່ວໂມງໄດ້ມີໂອກາດສຶກສາ ຮ່ຳຮຽນ. ອັນນີ້ກໍແມ່ນຄວາມໝາຍຄວາມສຳຄັນ. ແລະ ອີກຢ່າງໜຶ່ງ ໃນມື້ນີ້ກໍເພື່ອລະນຶກເຖິງ ເຮັດໃຫ້ກຳມະກອນລາວ, ຊົນຊັ້ນກຳມະກອນລາວ ກໍຄືຊາວແຮງງານລາວ ໂດຍສະເພາະ ໂດຍລວມກໍແມ່ນທົ່ວໂລກນີ້ ໃຫ້ເຫັນໄດ້ຄຸນຄ່າຂອງການຕໍ່ສູ້ເພື່ອທວງເອົາສິດຜົນປະໂຫຍດອັນຊອບທຳ, ໃຫ້ເຫັນໄດ້ຄຸນງາມຄວາມດີ ແລະ ຄວາມໝາຍຄວາມສຳຄັນຂອງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນໃນເມື່ອກ່ອນຈົນຮອດປັດຈຸບັນ. ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນແຫ່ງມະຫາສາມັກຄີຂອງຊົນຊັ້ນກຳມະກອນທົ່ວໂລກ ທີ່ໄດ້ສະແດງພະລັງງານທີ່ເຂັ້ມແຂງຂອງຕົນ ແລະ ມີການສະເຫຼີມສະຫຼອງຢ່າງຄຶກຄື້ນໃນແຕ່ລະປີຢູ່ຫຼາຍປະເທດໃນທົ່ວໂລກ. ແຮງງານມີບົດບາດສຳຄັນໃນການພັດທະນາສ້າງສາເສດຖະກິດສັງຄົມ ຫຼື ສ້າງສາພັດທະນາປະເທດຊາດຂອງພວກເຮົາ. ສະນັ້ນ ທຸກປະເທດ ບໍ່ວ່າຈະ ສປປ ລາວ ຂອງພວກເຮົາ ກໍໄດ້ຈັດກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້. ປີນີ້ເປັນປີຄົບຮອບ 140 ປີ ວັນກຳມະກອນສາກົນ ຫຼື ວັນແຮງງານ. ສະນັ້ນວ່າທົ່ວພັກ, ທົ່ວລັດ, ທົ່ວປວງຊົນ ຫຼື ຊາວຜູ້ອອກແຮງງານ ບັນດາເຜົ່າທົ່ວປະເທດຂອງພວກເຮົາໄດ້ມາເຕົ້າໂຮມກັນ, ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ກໍຢູ່ທົ່ວທຸກບ່ອນທີ່ມີງານ, ໂດຍສະເພາະແມ່ນນະຄອນຫຼວງວຽງຈັນຂອງພວກເຮົາ ມື້ນີ້ໄດ້ຈັດກິດຈະກຳທີ່ຍິ່ງໃຫຍ່ ທີ່ມີຄວາມໝາຍຄວາມສຳຄັນ. ບັນດາແຮງງານທຸກພາກສ່ວນ ທຸກຂະແໜງການກໍໄດ້ມາເຕົ້າໂຮມກັນເນາະ ໃນການຍ່າງເພື່ອສະເຫຼີມສະຫຼອງວັນດັ່ງກ່າວນີ້ ຈຶ່ງມີຄວາມໝາຍຄວາມສຳຄັນທີ່ສຸດ. ແຮງງານເປັນສິ່ງສຳຄັນໃນການຊຸກຍູ້ພັດທະນາເສດຖະກິດຂອງປະເທດເຮົາໃຫ້ຈະເລີນກ້າວໜ້າ ແລະ ສຳລັບທົ່ວທຸກຂະແໜງການ ໂດຍສະເພາະແມ່ນຂະແໜງການໂທລະພາບແຫ່ງຊາດຂອງພວກເຮົາ ຫຼື ສື່ມວນຊົນຂອງພວກເຮົາ ກໍໄດ້ມາເຂົ້າຮ່ວມປະກອບກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້. ເນື່ອງໃນໂອກາດຄົບຮອບ 140 ປີນີ້ເນາະ ໃນການສະເຫຼີມສະຫຼອງວັນກຳມະກອນສາກົນ, ທາງບໍລິສັດພວກຂ້າພະເຈົ້າ ບໍລິສັດເບຍລາວນີ້ເນາະ ກໍເປັນບໍລິສັດໜຶ່ງທີ່ມີການຈ້າງງານຫຼາຍຕຳແໜ່ງ ແລະ ພວກເຮົາເຫັນຄຸນຄ່າຂອງການຈ້າງງານນີ້ ແລະ ເຮັດແນວໃດເພື່ອເປັນການສົ່ງເສີມ ແລະ ຊຸກຍູ້ໃຫ້ພວກເຂົາເຈົ້າຫັ້ນໄດ້ມີຊີວິດການເປັນຢູ່ທີ່ດີຂຶ້ນ ແລະ ມີມາດຕະຖານໃນການເຮັດວຽກສູງ ແລະ ທັງນັ້ນທັງນີ້ກໍຈະຮຽກຮ້ອງມາເຖິງພາກລັດ ແລະ ພາກເອກະຊົນ ຫຼືວ່າຫົວໜ່ວຍທຸລະກິດອື່ນໆ ທີ່ມີການຈ້າງແຮງງານນີ້ ຕ້ອງໄດ້ເອົາໃຈໃສ່ແທ້ໆໃນການຈ້າງແຮງງານ. ພວກເຮົາຕ້ອງໃຫ້ຄຸນຄ່າເຂົາ ແລະ ກະເຮັດແນວໃດເພື່ອເປັນການສົ່ງເສີມຊຸກຍູ້ ມີການຝຶກອົບຮົມໃຫ້ພວກເຂົາເຈົ້າ ບໍ່ວ່າຈະເປັນເລື່ອງສຸຂະພາບ ແລະ ຄວາມປອດໄພ ເຊິ່ງແມ່ນ ວຽກງານໜຶ່ງທີ່ພວກເຮົາໃຫ້ບຸລິມະສິດສຳຄັນຫຼາຍໃນບໍລິສັດ. ແລະ ປັດຈຸບັນເນາະ ມາເຖິງນີ້ແຫຼະ ເຮົາກໍຢາກຮ້ອງເຖິງອ້າຍນ້ອງເຮົາທີ່ວ່າມີສະຕິໃນການທີ່ວ່າຮຽນຮູ້ ອັບຄວາມຮູ້ ເພີ່ມເຕີມຄວາມຮູ້ເຮົາຂຶ້ນ. ກຳມະກອນກໍມີກຽດສັກສີ. ບ່ອນສັງຄົມໃດບໍ່ມີກຳມະກອນ ບ່ອນນັ້ນຈະບໍ່ມີຄວາມກ້າວໜ້າເນາະ. ເຮົາເປັນແຮງກຳລັງໜຶ່ງຂອງກຳມະກອນເນາະ ແລະ ໃຫ້ຮັກເຊື້ອແພງຊາດ ໃຫ້ກັບມາປະເທດເຮົາແດ່ເນາະ. ໄປປະເທດໃດກໍບໍ່ສູ້ປະເທດເຮົາດອກ. ຊິກິນຫຍັງ ຢູ່ຫຍັງ ຢູ່ແນວໃດເນາະ. ກໍຝາກເຖິງທີ່ວ່າອ້າຍນ້ອງກຳມະກອນທີ່ວ່າຢູ່ທົ່ວໂລກ. ຖືວ່າພວກເຮົາມີຄວາມພໍໃຈເປັນຢ່າງຍິ່ງເນາະ ເພາະວ່າບໍລິສັດເບຍລາວຂອງພວກເຮົາ ເນື່ອງຈາກວ່າເຮົາມີຫຼາຍໆສະຫວັດດີການທີ່ວ່າເພິ່ນໄດ້ໃຫ້ ນອກຈາກສະຫວັດດີການຂອງບໍລິສັດຂອງພວກເຮົາເອງເນາະ ພວກເຮົາຍັງມີ ອປສ ແລ້ວພວກເຮົາກໍຍັງມີປະກັນສຸຂະພາບທີ່ນອກຈາກ ອປສ ກໍຄື APA ຈາກບໍລິສັດພົງສະຫວັນເນາະ ທີ່ວ່າເພິ່ນຄອບຄຸມສຸຂະພາບທີ່ວ່ານອກຈາກໂຮງໝໍລັດແລ້ວ ເຮົາຍັງມີເຄືອຂ່າຍໂຮງໝໍເອກະຊົນຫຼາຍໆແຫ່ງອີກເນາະ. ນອກເໜືອຈາກນັ້ນຍັງມີນະໂຍບາຍຈາກສາມອົງການຈັດຕັ້ງຂອງພວກເຮົາເອງນີ້ແຫຼະ ຈາກສະຫະພັນແມ່ຍິງຂອງພວກເຮົາພາຍໃນບໍລິສັດເອງອີກນຳຕື່ມເຈົ້າ. ມື້ນີ້ໄດ້ມີການເຂົ້າຮ່ວມວັນຍ່າງວັນກຳມະກອນ ກໍຮູ້ສຶກວ່າດີໃຈຫຼາຍ ເພາະວ່າປີກາຍເຮົາກໍໄດ້ເຂົ້າຮ່ວມປົກກະຕິນະ ເພາະວ່າຄືແບບເຮົາໄດ້ຍ່າງອອກກຳລັງກາຍເພື່ອສຸຂະພາບ ແລ້ວກໍໄດ້ມີການເຕົ້າໂຮມວ່າ ວັນກຳມະກອນຂອງເຮົາເປັນວັນທີ່ວ່າແຮງງານຕ້ອງໄດ້ມີການຈັດຂະບວນການຍ່າງ. ກິດຈະກຳຍ່າງໃນຄັ້ງນີ້ແມ່ນໄດ້ເລີ່ມຈາກສວນປະຕູໄຊ ໄປຫາຫໍຄຳ ແລ້ວກັບຄືນສູ່ສວນປະຕູໄຊ. ເຊິ່ງກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນກຳມະກອນສາກົນເທົ່ານັ້ນ, ແຕ່ຍັງເປັນການຊ່ວຍສ້າງຄວາມຮັບຮູ້ໃຫ້ສັງຄົມເຫັນເຖິງຄວາມສຳຄັນຂອງສິດທິແຮງງານ ແລະ ການປົກປ້ອງຜົນປະໂຫຍດຂອງຜູ້ໃຊ້ແຮງງານໃຫ້ດີຂຶ້ນ, ເຊິ່ງຈະກາຍເປັນກຳລັງຫຼັກແຫຼ່ງໃນຂະບວນການສ້າງສາພັດທະນາເສດຖະກິດສັງຄົມຂອງປະເທດ.